ະແນກສາທາລະນະສຸກແຂວງວຽງຈັນ ສົມທົບກັບຫ້ອງການສາທາລະນະສຸກເມືອງທຸລະຄົມ ຈັດກິດຈະກຳວັນສາຍຕາໂລກ. ໃນວັນທີ 13 ຕຸລາ 2017 ຜ່ານມາ, ພະແນກສາທາລະນະສຸກແຂວງວຽງຈັນ ໄດ້ສົມທົບກັບຫ້ອງການສາທາລະນະສຸກເມືອງທຸລະຄົມ ໄດ້ຈັດກິດຈະກຳວັນສາຍຕາໂລກຂຶ້ນ ຢູ່ທີ່ສະໂມສອນເມືອງທຸລະຄົມແຂວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ວົງເດືອນ ວັດຕະໂສ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງທຸລະຄົມ, ມີທ່ານ ດຣ. ຄຳຟອງ ສຸກອາລຸນ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ມີຊ່ຽວຊານ, ພະນັກງານແພດໝໍ, ມີເລຂາພັກບ້ານ, ນາຍບ້ານ, ຜູ້ສູງອາຍຸ, ນ້ອງນ້ອຍນັກຮຽນ ແລະ ປະຊາຊົນພາຍໃນເມືອງທຸລະຄົມເຂົ້າຮ່ວມ. ທ່ານນາງ ວົງເດືອນ ວັດຕະໂສ ຮອງເຈົ້າເມືອງເມືອງທຸລະຄົມ ໄດ້ເລົ່າປະຫວັດຄວາມເປັນມາຂອງວັນສາຍຕາໂລກ ຄືກຳນົດເອົາວັນທີ 8 ຕຸລາຂອງທຸກໆປີ ເປັນວັນສາຍຕາໂລກ, ໂດຍເລີ່ມແຕ່ປີ 1999 ເປັນຕົ້ນມາ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຈັດກິດຈະກຳສະເຫຼີມສະຫຼອງວັນສາຍຕາໂລກກັບບັນດາປະຊາຊາດໃນທົ່ວໂລກເຊັ່ນດຽວກັນ, ເຊິ່ງໄດ້ສືບຕໍ່ຈັດກິດຈະກຳທີ່ອົງການອະນາໄມໂລກ ແລະ ອົງການຈັດຕັ້ງສາກົນເພື່ອຄົນຕາບອດ ຮ່ວມກັບບັນດາຄູ່ຮ່ວມງານດ້ານຕ່າງໆປະຈຳລາວຈັດຂຶ້ນ. ຈຸດປະສົງໃນການສ້າງກິດຈະກຳໃຫ້ທຸກຄົນມີສຸຂະພາບທາງດ້ານສາຍຕາທີ່ດີ ແລະ ຫຼຸດຜ່ອນຈາກການເກີດພະຍາດໃນດວງຕາ, ທັງເປັນການສົ່ງເສີມໃຫ້ປວງຊົນຫັນມາຮັກສາເບິ່ງແຍງຮັກສາສຸຂະພາບຕາຕົນເອງໃຫ້ນັບມື້ຫຼາຍຂຶ້ນ. ເຊິ່ງວັນສາຍຕາໂລກແມ່ນເປັນເຫດການໜຶ່ງທີ່ເລັ່ງໃສ່ລະດົມຂົນຂວາຍໃຫ້ທຸກພາກສ່ວນມີສ່ວນຮ່ວມໃນການແກ້ໄຂບັນຫາຕາບອດໃນແຕ່ລະປະເທດທົ່ວໂລກ, ແນໃສ່ເພື່ອໃຫ້ທຸກຄົນໃນສັງຄົມໄດ້ມີຄວາມຮັບຮູ້ວິທີປ້ອງກັນ ແລະ ປິ່ນປົວຢ່າງຖືກຕ້ອງ, ໃຫ້ຄວາມສຳຄັນຕໍ່ສິດໃນການເບິ່ງເຫັນ. ທ່ານ ດຣ. ຄຳຟອງ ສຸກອາລຸນ ຫົວໜ້າຫ້ອງການສາທາລະນະສຸກເມືອງທຸລະຄົມ ຍັງໄດ້ຮຽກຮ້ອງໃຫ້ບັນດາພະນັກງານ, ລັດຖະກອນ ຕະຫຼອດຮອດພໍ່ແມ່ປະຊາຊົນທົ່ວເມືອງ ຈົ່ງເອົາໃຈໃສ່ຮັກສາສຸຂະພາບດວງຕາຂອງຕົນເອງ. ເພາະວ່າດວງຕາເປັນອະໄວຍະວະທີ່ສຳຄັນຂອງຮ່າງກາຍຄົນເຮົາ ໃນການເຄື່ອນໄຫວດຳລົງຊີວິດ. ຖ້າມີບັນຫາກ່ຽວກັບສາຍຕາ, ໃຫ້ມາໂຮງໝໍ ຫຼື ໄປປຶກສານຳແພດຢູ່ທີ່ສຸກສາລາປະຈຳບ້ານ. ພ້ອມນີ້ທາງທີມງານຮັກສາສຸຂະພາບຕາ ຍັງໄດ້ແຈກຢາຍແວ່ນຕາໃຫ້ພະນັກງານ, ເລຂາພັກບ້ານ, ພໍ່ແມ່ປະຊາຊົນ ແລະ ຜູ້ສູງອາຍຸທີ່ເຂົ້າຮ່ວມ.